ໄປລ້ຽງສອງຄົນພີ່ນ້ອງ ລ້ຽງຄວາຍ. ຫົດຕົ້ນບັກພິກເນາະ. ອັນນີ້ຂາຍອອກນຳແດ່ເພິ່ນວ່າ ພີ່ນ້ອງ. ຮ່ອງຮອຍຈາກສົງຄາມເນາະ ເກັບມາເຮັດເປັນ ໂອ້ ເພິ່ນງັດເດ້ພີ່ນ້ອງເດີ. ໂອ້ ກໍຂຶ້ນງ່າຍຢູ່ເນາະ. ຮະ ທາງໃດກໍໄດ້ເບິດ. ອີກໜຶ່ງບໍ່ ໃຫ້ສາວຜູ້ໄທຂັບເດີພີ່ນ້ອງເອີຍ. ປ່ຽນກັນຂັບ ປ່ຽນກັນຂັບ ເມື່ອຍແລ້ວກໍປ່ຽນກັນ ບໍ່ໄຫວກັນ ປວດແຂນເບິດ ທາງມັນຍາກ ຂຶ້ນຜາ. ບັນຍາກາດ ຜ່ອນກ່ອນ ຜ່ອນເຮືອນນ້ອງແຕງ. ໂອ້ ເພິ່ນຕັດຜົມຢູ່ກໍຍັງແລ່ນເຂົ້າມາ. ອ້າວ ເຮົາມາບ່ອນຮົ່ມນີ້ ຖືກແລ້ວ ເຮົາມາບ່ອນຮົ່ມ ກຳລັງຕັດຜົມຢູ່ເນາະ. ອ້າວ ບັນຊວນ ບັນຊວນ ສະບາຍດີ. ອ້າວ ປະ ປົບແລ້ວ ຕັດຜົມຍັງບໍ່ແລ້ວ ປົບແລ້ວ ໄປແລ້ວເນາະ. ໃຫ້ສາວຜູ້ໄທຂັບລົດໄປຫາໄປຫາມ. ສຳບາຍດີ ສະບາຍດີທ່ານຜູ້ຊົມ ສະບາຍດີພີ່ນ້ອງໝົດທຸກຄົນເນາະ. ຕອນນີ້ບ່າວຈອຍເດີນທາງມາຮອດບ້ານກະຕັນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເປັນອີກໜຶ່ງໝູ່ບ້ານຂອງພີ່ນ້ອງຊົນເຜົ່າບຣູເນາະ ເຂດແຄມເຊພີ່ນ້ອງ. ຢູ່ນີ້ຈະມີນ້ຳເຊຕິດເນາະ ນ້ຳເຊບັງຫຽງພີ່ນ້ອງ ໄຫຼສົມທົບສູ່ແມ່ນ້ຳໂຂງເນາະ. ໝູ່ບ້ານເຂົາເຈົ້າກໍຈະເປັນອີກໜຶ່ງໝູ່ບ້ານ ໝູ່ບ້ານນີ້ມີໄຟຟ້າແຫຼະພີ່ນ້ອງ ແຕ່ຍັງເປັນໝູ່ບ້ານຊົນນະບົດດັ້ງເດີມຄືເກົ່າພີ່ນ້ອງເນາະ. ໂອເຄເນາະ ໄປຮັບຊົມວິຖີຊີວິດຄວາມເປັນຢູ່ຂອງພີ່ນ້ອງຊົນເຜົ່າບຣູເລີຍເນາະພີ່ນ້ອງເນາະ. ໝູ່ບ້ານດັ້ງເດີມ ໝູ່ບ້ານເກົ່າແກ່ພີ່ນ້ອງ. ໝູ່ບ້ານທີ່ມີຮ່ອງຮອຍປະຫວັດສາດເນາະ ຮ່ອງຮອຍການສູ້ຮົບ. ສຳບາຍດີ. ສະບາຍດີ. ເຮັດເຮືອນບໍ່? ເຮັດເຮືອນໃໝ່. ແມ່ນ ເຮືອນໃໝ່ ເຮືອນເອົາໄມ້ຜົງໄມ້ພາງ. ໂອ້ ກໍດີກວ່າບໍ່ເຮັດ. ບໍ່ເປັນຫຍັງ ບໍ່ເປັນຫຍັງ ປີ ຢູ່ໄປກ່ອນ ມີເງິນມີຄຳມື້ໜ້າຊື້ເສົາໃໝ່ມາໃສ່ ເຮັດໃໝ່. ໂອ້ ກຳລັງເຮັດເນາະ. ໂອ້ ເຮັດໃຫຍ່ເຕີບແລ້ວນີ້ເນາະ. ໃຫ້ລູກໃພ້ໄດ້ໄປຢູ່ຕ່າງກັນນີ້. ໂອ້ ລູກໃພ້ເນາະ ຮັບລູກໃພ້ ເຮັດເຮືອນໃຫ້ລູກໃພ້ຢູ່ພີ່ນ້ອງເອີຍ. ພົບ ເຂົ້າມາແລ້ວກໍພົບຊາວບ້ານເພິ່ນກຳລັງເຮັດເຮືອນ ເຮັດເຮືອນໃໝ່ພີ່ນ້ອງ. ເອົາກ້ອນຫີນນີ້ຕີນຕັ້ງ. ໂອ້ ຕີນຕັ້ງກໍເອົາກ້ອນຫີນພີ່ນ້ອງມາຕັ້ງໃສ່ນີ້. ຍັງບໍ່ມີງົບຊື້ຕີນຕັ້ງເນາະ. ເພິ່ນເຮັດໃຫ້ລູກໃພ້ຢູ່ພີ່ນ້ອງ. ລູກໃພ້ເອົາມາດົນແລ້ວບໍ່? ມາດົນໄດ້ 3 ປີແລ້ວ. ໂອ້ 3 ປີແລ້ວ ຍັງຢູ່ນຳປູ່ນຳຍ່າ. ກໍເລີຍໃຫ້ຢູ່ເຮືອຕ່າງເນາະ. ໂດຍ. ໂອ້ ນີ້ພີ່ນ້ອງເບິ່ງເພິ່ນສານ ມີແຕ່ເອົາຫວາຍໝົດເດ້ນີ້ເນາະ ໃສ່ເນາະ. ເຫຼັກຕະປູຢ້ານມັນແຕກ. ໂອ້ ນີ້ພີ່ນ້ອງນີ້ ເພິ່ນວ່າເຫຼັກຕະປູມັນແຕກ ເພິ່ນວ່າ. ມີແຕ່ຫວາຍໝົດເລີຍພີ່ນ້ອງ. ນີ້ ອັນນີ້ຕີນຕັ້ງເພິ່ນນີ້ ໂອ້ ເນາະພີ່ນ້ອງເນາະ ໃສ່ແຕ່ຫີນໄມ້ພ້ອມ. ເຮົາບໍ່ມີ ເຮົາກໍເອົາແບບນີ້ກ່ອນເນາະພໍ່ເນາະ. ແມ່ນ ໂດຍ. ໂອ້ ເອົາແບບນີ້ກ່ອນ ໃສ່ແບບນີ້ກ່ອນ ພໍໄດ້ຢູ່ເພິ່ນວ່າ. ມີແຕ່ເສົາກົມເບິດ. ປຽກກໍພໍເນາະ ເທື່ອໜ້າເທື່ອໃນເອກ. ໂດຍ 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 ຄ່ອຍໆ ໄມ້ຫຍັງນີ້ ເສົາໂຕນີ້ໄມ້ຫຍັງ? ໄມ້ກະທິນນະລົງ ໄມ້ປູກເອງເດ້. ໂອ້ ເອົາກະທິນນະລົງມາ. ໄມ້ເນື້ອອ່ອນເດ້ເນາະ. ເອີ ເນື້ອອ່ອນ ໄມ້ເນື້ອອ່ອນເດ້ ບໍ່ແຂງເດ້ໄມ້ນະ. ເອີ ປູກເອງມັນກໍ ໂອ້ ຢ້ານວ່າໄມ້ຂີ້ເຫຼັກໄມ້ນັ້ນບໍ່ໄດ້ເອົາເນາະ. ໂອ້ ບໍ່ມີເດ້ໄມ້ຂີ້ເຫຼັກມັນ. ໂອ້ ຢູ່ແຖວນີ້ກໍບໍ່ມີບໍ່ ຂີ້ເຫຼັກປ່າ? ມີກໍມີ ມີໄມ້ແກ່ນ ມີແຕ່ອັນນັ້ນ. ໂອ້ ມີແບບໄມ້ທຳມະດານີ້ ໄມ້ມັນເປັນຊາວເປັນໝອກອັນນີ້. ພີ່ນ້ອງເອີຍ ເພິ່ນເອົາໄມ້ກະທິນນະລົງມາເຮັດເສົາເຮືອນເນາະ ມັນຢາກເປັນໄມ້ເນື້ອອ່ອນນີ້. ເພິ່ນຊິງັດໃສ່ນີ້ບໍ່? ຊິງັດໃສ່ບໍ່? ແມ່ນ. ເອົາ ເຮັດເລີຍ ເຮັດເລີຍ ດຽວຂ້ອຍຊິຖ່າຍໄວ້. ຊິຍົກໃສ່ກ້ອນຫີນນີ້ເດ້. ໂດຍ ໂອ້ຍ ພີ່ນ້ອງ FC ເຫັນເພິ່ນກະມີຈິດໃຈເມດຕາ ກະສະໜັບສະໜູນຊ່ອຍເຫຼືອເພິ່ນກະໄດ້ເດີພີ່ນ້ອງ ຢາກຊ່ອຍເຫຼືອເພິ່ນກະເນາະ. ນີ້ສະໜັບສະໜູນຕີນຕັ້ງເພິ່ນນີ້ພີ່ນ້ອງ ຈັກຕີນນີ້ ຈັກເສົາ ຫຼາຍເສົານີ້ເນາະ. ເອົາເສົາຫຼັກມັນ ໜຶ່ງ ສອງ ສາມ ເກົ້າເສົາ ແປດ ແປດເນາະ. ແປດ ແປດເສົາ ແປດຕີນຕັ້ງພີ່ນ້ອງ ພໍໄດ້ແບ່ງປັນເພິ່ນແດ່ເນາະພີ່ນ້ອງ. ບໍ່ມີກໍເຮັດຕາມບໍ່ມີເພິ່ນວ່າ. ດີກວ່າເຮົາຢູ່ນຳກັນຫຼາຍຄົນເນາະ. ແມ່ນ ລູກໃພ້ເດ້ ລູກໃພ້ສອງ ໂອ້ ລູກໃພ້ສອງຄົນຢູ່ນຳກັນແຫຼະ ຫຼາຍຄົນແຫຼະພີ່ນ້ອງ. ຫຼາຍກໍ ຄອບຄົວເພິ່ນຢູ່ບ້ານກະຕັນເດ້ພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດນີ້ແຫຼະ. ຕີນຕັ້ງເອົາຫີນໃສ່ກ່ອນ. ສ່ວນຫຼາຍຄົນລາວຈະມັກນິຍົມເຮັດແບບນີ້ພີ່ນ້ອງ ເຮັດເຮືອນແລ້ວເອົາເສົາ ເອົາບ້ານມາຕັ້ງໃສ່. ໂອ້ ເພິ່ນງັດເດ້ພີ່ນ້ອງເດີ. ໂອ້ ກໍຂຶ້ນງ່າຍຢູ່ເນາະ. ເອົາຫີນຕາມຫ້ວຍເດ້ເນາະ. ເອົາຢູ່ເຊເດ້ ເຊບັງຮຽງ. ເອົາເຊບັງຮຽງນີ້ພີ່ນ້ອງ ຢ້ານມັນປຸກກິນອັນນັ້ນກິນເສົາ. ແມ່ນແລ້ວ ແມ່ນແລ້ວ ມັນງອຍຢູ່ ຍັງໄຄໆແດ່. ມຸງສັງກະສີແລ້ວເນາະ. ເອີ ມຸງສັງກະສີ. ພຸ້ນ ທາງພຸ້ນນັ້ນ ຝາກະຈາດ ອັນນັ້ນເພິ່ນສານໄວ້ລະ ຂອງເຈົ້ານັ້ນກະເນາະ. ເອີ ຫຼານນັ້ນ. ໂອ້ ບໍ່ແມ່ນຂອງນີ້. ເອີ ນັ້ນວ່າສານຕົວນີ້ບໍ່? ແມ່ນ ຊິສານຕົວນີ້ໃສ່ເນາະ. ເຮືອນນັ້ນ. ຕຽມຊິສານຝາພີ່ນ້ອງ. ເອົາ ຄ່ອຍເປັນຄ່ອຍໄປ ເລີ່ມຈາກສູນຜູ້ໃດກະ. ໝູ່ບ້ານດັ້ງເດີມພີ່ນ້ອງ ໝູ່ບ້ານເກົ່າແກ່. ເຮືອນຫຼັງນີ້ມີແຕ່ກະປາງ ອັນບອມບີພີ່ນ້ອງ. ດຽວບ່າວຈ້ອຍໃສ່ເບິ່ງ. ກະປາງບອມບີຫຼາຍເດ້. ໂອ້ ເພິ່ນໃສ່ຢູ່ໃນກອງຕະລ່າງເພິ່ນ. ອັນນີ້ຂາຍອອກນຳແດ່ເພິ່ນວ່າ ພີ່ນ້ອງເອີຍ. ຮ່ອງຮອຍຈາກສົງຄາມເນາະ ເກັບມາເຮັດເປັນເສົາເຮືອນ ເສົາເລົ້າເຂົ້າ. ແຕ່ກ່ອນຫຼາຍເດ້ລາວວ່າ ດຽວນີ້ເບິດແລ້ວລາວ. ນີ້ແຖວນີ້ມີແຕ່ກະປາງໝົດເລີຍພີ່ນ້ອງ. ກິນຫຍັງລະ? ກິນໝາກພ້າວ. ໄດ້ໝາກພ້າວມາແຕ່ໃສ? ບໍ່ ຕະດາງ. ຕະດາງບໍ່ຮູ້ພີ່ນ້ອງ ເພິ່ນບໍ່ຄ່ອຍຮູ້ພາສາລາວດອກ. ຍັງເຫຼືອຮອດປີກມັນເນາະ ປີກນີ້ເນາະ. ເຮືອນເພິ່ນເປັນເຮືອນດັ້ງເດີມເລີຍພີ່ນ້ອງ ເປັນເຮືອນດັ້ງເດີມ ເຮືອນເກົ່າແກ່ແຕ່ກ່ອນ. ພຸ້ນ ຜູ້ນີ້ເອົານ້ອງບໍ່? ໂອ້ ອາຍະຖືນ້ຳເຕົ້າໃຫຍ່ແທ້. ຕະແລະນະ ມາແຕ່ໃສນະ? ໄປໃສ? ຕຳໝາກເຜັດ. ໂອ້ ເອົາໝາກເຜັດໃສ່ຫັ້ນບໍ່? ນີ້ເຮືອນເຮົານີ້ທຸກຍາກລູກເອີຍ. ໂອ້ ອັນ ເຮົາກໍມາ ລູກເຮົາກໍສອງຄົນເປັນແມ່ຮ້າງໝົດ. ໂອ້ ມັນກໍເອື້ອຍລູກຫ້າຄົນ ເປັນກຳມະພັນເລີຍ ເປັນແມ່ຮ້າງໝົດ ເປັນແມ່ໝ້າຍໝົດເນາະ. ນີ້ເຮືອນນີ້ບໍ່? ເຮືອນໃຫຍ່ໆນີ້ບໍ່? ເຮືອນເຮົານີ້. ໂອ້ ເຮົາຈະກໍໄມ້ ລູກຈະເປັນແມ່ຮ້າງສອງຄົນ. ໂອ້ ເປັນແມ່ຮ້າງໝົດລູກເອີຍ. ໂອ້ ທຸກຍາກ ເຂົ້າຈະກິນກໍໄມ່ໄດ້ລູກເອີຍ. ໂອ້ ເບິ່ງລູກມັນຫ້າຄົນຊ່ຳນີ້. ໂດຍ ໂດຍ ນີ້ແຕ່ມັນໂອບມັນນະ. ໂດຍ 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 ມັນເປັນແມ່ຮ້າງແມ່ໝ້າຍພີ່ນ້ອງເອີຍ. ນີ້ໝູ່ບ້ານແຖວນີ້ນ້ຳຖ້ວມເບິດເດ້ພີ່ນ້ອງເອີຍ. ຍາມນ້ຳຖ້ວມ ມີນ້ຳຖ້ວມຂຶ້ນເບິດແຖວນີ້ພີ່ນ້ອງ. ແຖວພຸ້ນຈະບໍ່ໄດ້ຖ້ວມພີ່ນ້ອງ ແຖວພຸ້ນຈະບໍ່ໄດ້ຖ້ວມ. ມີຄົນປົບອັນນີ້ບໍ່ຈ່ອຍ. ຝັ່ງນີ້ກໍຈະເປັນອີກເຮືອນອີກໂຊນໜຶ່ງ ມຸມໜຶ່ງພີ່ນ້ອງ. ຝັ່ງນີ້ມັນນ້ຳຖ້ວມ ໃນຍາມນ້ຳຖ້ວມ ຮອດຍາມນ້ຳຖ້ວມ. ເຮືອນຊານເພິ່ນຫຼັງໃຫຍ່ເດ້ພີ່ນ້ອງ. ນີ້ຍັງບໍ່ໄດ້ໃຊ້ໄຟຟ້າບໍ່ນີ້? ຜູ້ທີ່ຢູ່ເທິງນີ້ຈະສະດວກສະບາຍກວ່າພີ່ນ້ອງເນາະ. ເປັນຊົນເຜົ່າບລູຄືກັນພີ່ນ້ອງ. ເປັນໝູ່ບ້ານດັ້ງເດີມ ໝູ່ບ້ານເກົ່າແກ່ ໝູ່ບ້ານໜຶ່ງ. ໂຕນີ້ ໂອ້ ໂຕນີ້ແຮງຫຼາຍພີ່ນ້ອງ ເຕັມເລີຍເນາະ ກະປາງລະເບີດ. ບອມບີເນາະ ບໍ່ຮູ້ວ່າຈັກປອນໂຕນີ້ ເຕັມເລີຍ. ບາງອັນນີ້ຍັງມີລະຫັດ ຫຼືວ່າຕົວເລກເຕັມເລີຍພີ່ນ້ອງ. ເພິ່ນກໍຍັງເອົາມາເປັນເຮັດເລົ້າເຂົ້າເລົ້າເຮືອນຊານຢູ່ພີ່ນ້ອງ ເຮັດເສົານັ້ນເສົານີ້. ອໍ ໂຕ ແຄມໄມ້ນີ້ພີ່ນ້ອງ ໄມ້ກວາດ ເຮັດໄມ້ກວາດ. ສະບາຍດີ. ສະບາຍດີ. ເຮັດໄມ້ກວາດຂາຍບໍ່? ເອີ. ໂອ້ ມາພົບພໍ່ເຮັດໄມ້ກວາດຂາຍພີ່ນ້ອງ. ຫາເອງບໍ່ແຄມນີ້? ຫາເອງ. ໄປເອົາມາແຕ່ສວນ ຫຼືເອົາແຕ່ປ່າ? ເອົາແຕ່ປ່າ. ໄປຫາແຕ່ປ່າມາເນາະ. ເອີ. ມາແລ້ວມາຕາກແຫ້ງ ຕາກແຫ້ງແລ້ວນຳມາເຮັດໄມ້ກວາດນີ້ເນາະ. ເອີ. ແລ້ວໄປຂາຍ. ໄປຂາຍ. ເຮັດໄມ້ກວາດໄມ້ພອຍຂາຍ. ເອີ. ອັນເທົ່າໃດ? ອັນ 15. ເອົາໄປຂາຍຍົກເດີເນາະ. ເອີ. ໂອ້ ພີ່ນ້ອງ ຖືວ່າເຮັດຫາເອງເບິດ ນັບຕັ້ງແຕ່ແຄມຮອດໄມ້ ເຮັດເອງຂາຍເອງໝົດເນາະ ບໍ່ໄດ້ລົງທຶນຫຼາຍເນາະ. ເອີ. ຈັກອັນເອົາໄປຂາຍເທື່ອໜຶ່ງ? ບໍ່ໄດ້ຂາຍເລີຍ. ຍັງບໍ່ໄດ້ຂາຍບໍ່? ເອີ. ປີນີ້ຍັງບໍ່ໄດ້ຂາຍເລີຍ. ເອີ. ເຮັດໄດ້ຈັກອັນແລ້ວຊະ? ຮອດແລ້ວ 100? ໂອ້ ຍັງບໍ່ຮອດ 50. ເອີ ຫາກໍໄດ້ 50. ກະວ່າຈັກອັນຈະເອົາໄປຂາຍ ໄປຂາຍສົ່ງ? 400. ໂອ້ ຮອດ 400 ພຸ້ນຈະໄປຂາຍນະ. ເອີ. ກໍດົນແລ້ວເນາະ. ດົນແລ້ວ ປີເດ້ 5 ປີເດ້ ຍັງໄປຂາຍ. ໂອ້ ເຮັດເປັນປີເລີຍຈະໄປຂາຍເທື່ອໜຶ່ງ. ເອີ. ຕ້ອງໃຫ້ໄດ້ 400 ກ້ານພຸ້ນເນາະ. ຈັ່ງເຫັນເງິນເນາະ ຈັ່ງໄດ້ເງິນເປັນກ້ອນເນາະ. ເອີ. ໂອ້ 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 ໄປຂາຍຢູ່ໃສລະບາດນີ້? ໄປຂາຍຢູ່ສະຫວັນ. ສະຫວັນ. ເອີ. ຂຶ້ນລົດສອງແຖວໄປ. ເອີ. ໄປຂາຍເອງບໍ່ ຫຼືຝາກເຂົາ? ໄປຂາຍເອງ. ໄປຂາຍເອງເນາະ. ມີສາຂາແລ້ວບໍ່ ຫຼືວ່າໄປເລາະຂາຍຕາມຮ້ານເຂົາ? ເລາະຂາຍເອີຍ. ເອີ ບໍ່ມີສາຂາຈັບຈອງໄວ້ເນາະ. ເອີ. ໄມ້ກວາດເນາະ ພີ່ນ້ອງ ໄມ້ກວາດເຮັດດ້ວຍຝີມືເອງ ນັບຕັ້ງແຕ່ຕັດໄມ້ຕັດຫຍັງ ຖືວ່າເຮັດເອງ ລົງທຶນເອງພີ່ນ້ອງ ແລ້ວກໍໄປຂາຍເອງອີກ. ເລາະຂາຍ. ແລ້ວກໍໄປເລາະແບກຂາຍແຫຼະພີ່ນ້ອງ ລົງຮ້ານນັ້ນ ຈົນຢາກຕາຍ. ໂອ້ ໄປເລາະຂາຍນະເນາະ. ສະແດງວ່າເຄີຍເອົາໄປຂາຍກ່ອນໜ້ານີ້ແລ້ວ ເຄີຍໄປຂາຍແລ້ວປີກ່ອນ. ເຮົາຂາຍບໍ່ເຄີຍ ມາເຮົາເຮັດນີ້. ໂອ້ ເຮັດ ປີນີ້. ອໍ ປີແລກພີ່ນ້ອງ ແຕ່ວ່າແດດໄປຫາແຄມນີ້ເນາະ. ເອີ. ເອົາ ໄດ້ຫຼາຍໆ ຂາຍ ຊື້ງ່າຍຂາຍໝານເດີ. ເອີ. ເອີ ໃຫ້ໄດ້ຄົບ 400 ໄວໆ ແລ້ວກໍໄປຂາຍໄວ ກໍຊິໄດ້ເງິນໄວໆ ພີ່ນ້ອງ. ເພິ່ນຢູ່ບ້ານກະຕັນ ແມ່ຄ້າເພິ່ນຢູ່ບ້ານກະຕັນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ແມ່ຄ້າຊ່າງ ເພິ່ນວ່າຊ່າງເຮັດໄມ້ກວາດຂາຍເນາະ. ໂອ້ ເຮົາກໍອອກຈາກຊ່າງເຮັດໄມ້ກວາດຂາຍພີ່ນ້ອງ. ເພິ່ນເອົາຫຍັງເດ້ນະ? ເອົາຂີ້ເຫຼັກບໍ່? ເຮັດຫຍັງ? ສອບຖາມພີ່ນ້ອງໃນໝູ່ບ້ານພີ່ນ້ອງ. ໂອ້ຍ ຢູ່ຕາພັງເລີຍເນາະ. ສະບາຍດີ. ໂອ້ ເຮັດຫຍັງນັ່ງເຈົ້າຜູ້ດຽວຢູ່? ມັນຮ້ອນບໍ່ ຫຼືໃດ? ນັ່ງພັກຜ່ອນບໍ່? ເຮືອນເຈົ້າບໍ່ນີ້? ຢູ່ກັນຈັກຄົນ? ສອງ. ສອງຜົວເມຍ. ລູກເດ? ລູກສອ ງ. ລູກສອງ ຜົວສອງ. ລູກຜົວກໍຜູ້ດຽວ ຜົວທີ່ຫຼັງນີ້ສອງ. ລູກສອງຜົວໜຶ່ງ ເປັນສີ່ຄົນ. ໂອ້ ນີ້ເຮືອນເພິ່ນພີ່ນ້ອງ ຢູ່ສັ້ນໆ ແບບນີ້ເລີຍ. ບໍ່ໄດ້ໄປຖາງໄຮ່ບໍ່ມື້ນີ້? ບໍ່. ພັກຜ່ອນ. ແລ້ວຖາງໄຮ່ ເມືອມແລ້ວ ເມືອມໜຶ່ງ. ໂອ້ ຢູ່ພຸ້ນເຂົາຕັກນ້ຳເນາະ. ເທົ່ານີ້ກ່ອນເດີ ຂອບໃຈຫຼາຍ. ຝັ່ງນີ້ເຮືອນຈະໜາແໜ້ນແດ່ພີ່ນ້ອງ. ທາງພຸ້ນ ທາງເພິ່ນໄປຕັກນ້ຳກິນນ້ຳໃຊ້ ແລ້ວກໍມີອີກຝັ່ງໜຶ່ງພີ່ນ້ອງ ຂ້າມພູຕົວນີ້. ແລ່ງງົວແລ່ງຄວາຍ. ສະບາຍດີນ້ອງສາວ. ສະບາຍດີ. ຊື່ຫຍັງລະ? ຊື່ລັດ. ລັດ. ໂອ້ ລັດມາລັດ. ລັດ. ໂອ້ ນ້ອງລັດ. ຊິໄປໃສນີ້ ຄືຖືຄຸຖື? ຕັກນ້ຳ. ຕັກນ້ຳໃສ? ໂອ້ ນ້ຳບາດານບໍ່ລະ? ເອົາໄປເຮັດຫຍັງນະ? ເອົາມາຫົດຜັກ. ໂອ້ ໄປ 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 ອ້າຍຊິໄປເບິ່ງບ່ອນເຈົ້າຕັກ. ໂອ້ ລູກໄກ່ພີ່ນ້ອງ. ບ່ອນໄກ່ເພິ່ນໄຂ່ ລົກໄກ່ ນ້ອງສາວເພິ່ນໄປຕັກນ້ຳນຳໄປຫຍັງກໍເນາະ. ນີ້ສວນຜັກ. ນ້ຳບາດານພີ່ນ້ອງ. ເພິ່ນມາຮັບ ມາສູບເອົານ້ຳໄປຫົດຜັກ. ນ້ຳອາບ ເຈົ້າອາບຢູ່ໃສ? ອາບນ້ຳເຊ. ໂອ້ ບໍ່ອາບນ້ຳບາດານເນາະ. ກໍແມ່ນບ້ານເຮົານີ້ອາບນ້ຳບາດານເລີຍ ເຢັນດີສະອາດພ້ອມ. ຫິວນ້ຳເມືອຫົດຜັກເພິ່ນວ່າ. ນ້ຳກິນເອົາຢູ່ໃສລະ ນ້ຳກິນ? ໂອ້ ຢູ່ທາງຫຼັງພຸ້ນເນາະ. ນີ້ເມືອແລ້ວບາດນີ້ ນ້ຳໄດ້ ເອົາໄປຫົດຜັກພີ່ນ້ອງ. ຫົດຕົ້ນໝາກພິກເນາະ. ປູກຜັກຄືກັນເດ້ ເພິ່ນກັບພີ່ນ້ອງ ໃນສວນເພິ່ນ ພໍໄດ້ກິນ. ເຂົາເຈົ້າກໍບໍ່ໄດ້ຢູ່ຫຼາຍເດ້ພີ່ນ້ອງ. ໂອ້ ໝາກຖົ່ວນີ້ ຖົ່ວເປັນແລ້ວເນາະ. ດຸໄດ້ລາວກັບພີ່ນ້ອງ ນ້ອງລັດ. ນ້ອງລັດໄດ້ເຂົ້າໂຮງຮຽນຢູ່ບໍ່? ບໍ່. ເປັນຫຍັງຄືບໍ່ເຂົ້າ? ຂີ້ຄ້ານ. ເອົາແລ້ວ ໂຮງຮຽນຢູ່ບ້ານໃດນີ້ ໂຮງຮຽນນີ້? ບ້ານບາງໃຫຍ່. ໂອ້ ນ້ອງລັດສາວໃນຊົນນະບົດພີ່ນ້ອງ ຫົດຜັກ ຫິວນ້ຳມາຫົດຜັກ ບໍ່ຫາບເອົາເນາະ. ຫົດຕົ້ນໝາກພິກ ຕົ້ນບັກຖົ່ວນີ້ພີ່ນ້ອງ. ຊາວລາວໃນຊົນນະບົດນີ້ຂະຫຍັນທຸກຄົນເນາະ. ໄປຕັກນ້ຳກິນແລ້ວບໍ່ນີ້? ໄປແລ້ວບໍ່ ຫຼືຍັງ? ໄດ້ໄປບໍ່ມື້ນີ້? ຕັກແລ້ວ. ຕັກແລ້ວ. ໂອ້ ອ້າຍຢາກໄປເຫັນບ່ອນຕັກນ້ຳກິນນະ ບ່ອນຊາວບ້ານເພິ່ນເອົານ້ຳກິນຢູ່ໃສຫັ້ນນະ ໃນບ້ານເຈົ້ານີ້. ບໍ່ໄດ້ແນມຮອດກ້ອງເນາະ ແນມກ້ອງນີ້ລະ. FC ເພິ່ນຈະເຫັນໜ້າເດ້ ໜ້າຕາເປັນໃດນ້ອງລັດນີ້. ແນມກ້ອງນີ້ລະ ແນມກ້ອງນີ້. ຂະຫຍັນເດ້. ໝົດແລ້ວ. ໝົດແລ້ວ ໄປຕັກໃໝ່ບໍ່? ບໍ່ ໝົດແລ້ວ. ພໍເລີຍບໍ່? ພໍ. ບໍ່ໄປຕັກອີກເນາະ. ເອົ້າ ອັດບໍ່ວັນນີ້? ອັດກໍຂັງອ້າຍໄວ້ແລ້ວ ອັດນີ້ກະ ອ້າຍອອກກ່ອນ ອ້າຍອອກກ່ອນ. ເອົ້າ ອັດລະ. ນີ້ ອີຫຍັງນີ້ ຕຳ. ນ້ອງລັດສາວລາວໃນຊົນນະບົດ ພີ່ນ້ອງ. ນ້ອງລັດອາຍຸຈັກປີແລ້ວລະ? ນີ້ໝູນກ້ອງ ປິ່ນໜ້າມາພີ້ແດ່ເດີ. ຈັກປີເກາະ? 16. ມີແຟນແລ້ວບໍ່? ຍັງ. ຍັງບໍ່ມີເນາະ. ຍັງໂສດ. ແມ່ເຖົ້າກໍແນມປ້ອນຫົວມາເບິ່ງຢູ່ ແມ່ເຖົ້າ. ແລ້ວ ແລ້ວ ເພິ່ນວ່າເກືອບເປັດ ຫົດຜັກຫົດຫຍ້າແລ້ວ. ເຮັດຫຍັງອີກບາດນີ້ ແລ້ວໄປໃສ? ອາໂຍ ໝາກໍເນາະ. ມານັ່ງ ຄືຊິເຢັນເນາະ ນັ່ງນະ. ເຮັດຫຍັງບາດນີ້ ແລ້ວວຽກແລ້ວງານ? ບໍ່ໄດ້ເຮັດຫຍັງ. ໜຶ້ງເຂົ້າເດ້? ໜຶ້ງແລ້ວ. ໜຶ້ງແລ້ວ. ເຮັດກິນເດ້? ເຮັດແລ້ວ. ເຮັດແລ້ວ. ມີແຕ່ຢູ່ພັກຜ່ອນໄດ້ມື້ນີ້ເນາະ. ຕຳແລ້ວເຂົ້າມື້ນີ້ນະ? ຕຳແລ້ວ. ໂອ້ ຕຳໄວອີ່ຫຼີເນາະ. ຕຳຕອນໃດນະ? ຕຳແຕ່ ເວລາ ຕຳແຕ່ມື້ເຊົ້ານີ້. ຕອນທ່ຽງ. ໂອ້ ຕອນທ່ຽງ. ໂອເຄ ໂອເຄ ຂອບໃຈແລ້ວ ວຽກແລ້ວງານໝົດແລ້ວ. ເອົາ ບາຍບາຍ FC ນະ. ນ້ອງລັດ ພີ່ນ້ອງ. ນາງນ້ອຍເພິ່ນມາແຕ່ລ້ຽງງົວລ້ຽງຄວາຍ ມາແຕ່ລ້ຽງຄວາຍບໍ່ລະ? ຂຶ້ນຂີ່ອີກແດ່ ເມື່ອກີ້ນີ້ເຫັນຂີ່ຢູ່. ໄປລ້ຽງສອງຄົນພີ່ນ້ອງ ລ້ຽງຄວາຍ. ໂອ້ ຄວາຍລາວກໍເນາະ ຫ້າໂຕພີ່ນ້ອງ. ຍາມແລງແລ້ວ ໄລ່ຄວາຍເມືອໄດ້ພີ່ນ້ອງ. ສອງພີ່ນ້ອງພາກັນລ້ຽງຄວາຍ ຍາມແລງໄລ່ຄວາຍເມືອເຂົ້າແລງ. ພາບວິຖີຊົນນະບົດທີ່ຫາເບິ່ງໄດ້ຍາກແລ້ວພີ່ນ້ອງ ແບບນີ້. ຂັດຂ້ອງຄັກອີ່ຫຼີ ນາງນ້ອຍເພິ່ນກະ. ເອົາຄວາຍເຂົ້າແລງແລ້ວພີ່ນ້ອງ. ໂອ້ ມັດຄວາຍແລ້ວ. ໄລ່ຄວາຍເຂົ້າແລງແລ້ວກະ ໂອ້ ຂັດຂ້ອງຄັກແນ່ເດ້ພີ່ນ້ອງເອີຍ. ຊຳນານເດ້ລາວກໍ. ໄປລ້ຽງຄວາຍຄູ່ມື້ບໍ່? ບໍ່ເມົາບໍ່? ເມືອແລ້ວເພິ່ນອາຍ. ໄປຂາຍຢູ່ໃສນະ? ໂອ້ ຂາຍໝາກເທົ່າໃດນີ້? ໝາກ 15. ໂອ້ ມັນອັນນັ້ນບໍ່? ໂຕໃດວະນີ້? ບໍ່ອ່ອນຫຼາຍຫັ້ນນະ ຜູ້ດີງາມນະ. ພໍດີບໍ່ນີ້? ເຈົ້າເລືອກແດ່ ຂ້ອຍບໍ່ຮູ້ຈັກໂຕ ແບບຢ່າມັນອ່ອນໂພດນະ. ແບບພໍດີງາມນະ ໄດ້ບໍ່? ບໍ່ອ່ອນບໍ່? ເລືອກກ່ອນ. ຈັ່ງວ່າຂ້ອຍກໍເລືອກບໍ່ເປັນຄືກັນ. ເຮົາກໍຄືກັນແຫຼະ ຍັງບໍ່ທັນປາດ. ນີ້ໂຕນີ້ ເບິ່ງດູ. ນີ້ໆໆ ໂຕນີ້. ບໍ່ອ່ອນບໍ່? ບໍ່ອ່ອນໂພດເນາະ. ພໍດີກິນນະ. ແມ່ນມັນອ່ອນນີ້. ເບິ່ງຄືໂຕ 15 ບໍ່? ເອົາໜ່ວຍໜຶ່ງ. ຈັກໂຕໃດຄືອ່ອນໆໝົດເນາະ ເອົາເບິ່ງໃນຕາຫັ້ນນະ. ເບິ່ງໂຕນີ້ຄື ເລືອກເອງຫັ້ນແລ້ວ. ນີ້ໆ ເບິ່ງໂຕນີ້. ພໍໄດ້ກິນນ້ຳມັນພໍມີແຮງເອີຍ. ແຕ່ມັນຈູເດີເຮີ້ຍ ໂຕນີ້ແຫຼະ ສີເນາະ. ໂຕນີ້ກໍຄັກ. ຢ່າ ເອົາ ໂຕໃດຄືກັນຫັ້ນແຫຼະ ພໍລະ. ຕາມໃຈຫັ້ນແຫຼະ. ຂອບໃຈ ຂອບໃຈ. ຂອບໃຈ. ເອີຍ ຫຼຸດແລ້ວ. ໂຕນັ້ນເນາະ. ຫຼາຍ ຕາເລີຍ ບັກຫຼາຍເນາະ. ເອົາໝາກດຽວນີ້ລະ ຂອບໃຈ ຂອບໃຈ. ຊື້ຊ່ອຍເພິ່ນ. ເອົາລະພີ່ນ້ອງ ຊື້ໝາກພ້າວແລ້ວກໍຊິກັບກ່ອນ ບັດນີ້ຊິໄປກິນກ່ອນໃຫ້ມີແຮງ ແລ້ວກໍຊິເດີນທາງກັບພີ່ນ້ອງ. ພົບກັນໃໝ່ໃນ EP ໜ້າພີ່ນ້ອງ. ຝາກກົດໄລກົດແຊໃຫ້ເດີພີ່ນ້ອງ. ສຳລັບຄລິບນີ້ສະບາຍດີ.